ສະບາຍດີພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ການຄາໂຟດຽວໃນຕອນເຊົ້າຂອງມື້ນີ້ເນາະ ວັນຈັນ. ຫວັງວ່າພີ່ນ້ອງທຸກຄົນຈະສະບາຍດີ. ສຳລັບມື້ນີ້ພວກເຮົາຈະອ່ານຢູ່ໃນກິດຈະການບົດທີ 22 ຫາບົດທີ 23 ເນາະ. ແຕ່ວ່າເຮົາບໍ່ຈະອ່ານໝົດບົດເນາະ, ເຊິ່ງຂ້າພະເຈົ້າຈະອ່ານ ເຊິ່ງເປັນການເຊື່ອມຕໍ່ກັນເນາະ ລະຫວ່າງບົດທີ 22 ແລະ ບົດທີ 23 ເນາະ ຂໍ້ທີ 26 ຫາ 29 ແລ້ວກໍຂໍ້ທີ 9 ຫາຂໍ້ທີ 11 ນັ້ນເອງນະພີ່ນ້ອງ. ສາມາດຕິດຕາມໄປກັບຂ້າພະເຈົ້າໄດ້. ຂໍ້ທີ 26 ຫາຂໍ້ທີ 29 ກ່າວວ່າ, ເມື່ອນາຍຮ້ອຍໄດ້ຍິນເຊັ່ນນີ້ແລ້ວ, ລາວຈຶ່ງໄປຫານາຍພັນ ແລະ ຖາມເພິ່ນວ່າ, ທ່ານກຳລັງຈະເຮັດຫຍັງລົງໄປ? ຊາຍຜູ້ນັ້ນເປັນຄົນສັນຊາດໂຣມ. ດັ່ງນັ້ນນາຍພັນຈຶ່ງໄປຫາໂປໂລ ແລະ ຖາມວ່າ, ບອກມາເບິ່ງດູ, ເຈົ້າເປັນຄົນສັນຊາດໂຣມບໍ? ໂປໂລຕອບວ່າ, ແມ່ນແລ້ວ. ນາຍພັນເວົ້າວ່າ, ຂ້ອຍໄດ້ຈ່າຍເງິນຢ່າງຫຼວງຫຼາຍເພື່ອຈະຊື້ສັນຊາດໂຣມ, ເພື່ອຈະໄດ້ສັນຊາດໂຣມ. ໂປໂລຕອບວ່າ, ແຕ່ຂ້ອຍເປັນຄົນສັນຊາດໂຣມໂດຍກຳເນີດ. ແລ້ວພວກທີ່ກຳລັງຈະສອບຖາມໂປໂລນັ້ນກໍຖອຍອອກຈາກເພິ່ນທັນທີ. ສ່ວນນາຍພັນເອງ ເມື່ອຮູ້ວ່າໂປໂລເປັນຄົນສັນຊາດໂຣມ ກໍຢ້ານ, ເພາະຕົນໄດ້ສັ່ງໃຫ້ລ່າມໂສ້ໂປໂລ. ຢູ່ໃນຂໍ້ທີ 30. ຍ້ອນນາຍພັນຢາກຮູ້ວ່າພວກຢິວກ່າວຫາໂປໂລດ້ວຍເຫດອັນໃດແທ້, ສະນັ້ນ ຕົກວັນໜ້າມາ, ເພິ່ນຈຶ່ງສັ່ງໃຫ້ທະຫານແກ້ໂສ້ລ່າມໂປໂລອອກ ແລະ ທັງສັ່ງໃຫ້ບັນດາຫົວໜ້າປະໂລຫິດກັບບັນດາສະມາຊິກສະພາສູງສຸດມາປະຊຸມກັນ. ແລ້ວນາຍພັນກໍພາໂປໂລໄປ ແລະ ໃຫ້ຢືນຢູ່ຕໍ່ໜ້າພວກເຂົາ. ບົດທີ 23 ເນາະ ຂໍ້ທີ 9 ກ່າວວ່າ, ແລ້ວສຽງອຶກກະທຶກກັນຍິ່ງໃຫຍ່ກໍເກີດຂຶ້ນ ແລະ ພວກທຳມາຈານບາງຄົນໃນຄະນະຟາຣິຊາຍຢືນຂຶ້ນຄັດຄ້ານວ່າ, ພວກເຮົາບໍ່ເຫັນຄວາມຜິດໃດໆໃນຊາຍຄົນນີ້. ຖ້າວິນຍານ ຫຼື ເທວະດາຕົນໜຶ່ງກ່າວກັບລາວຈະວ່າຢ່າງໃດ? ການໂຕ້ຖຽງກັນຢ່າງຮຸນແຮງຍິ່ງຂຶ້ນ ຈົນນາຍພັນຢ້ານວ່າໂປໂລອາດຈະຖືກເຂົາຈັບໄປຈີກເປັນຕອນໆກໍໄດ້. ດັ່ງນັ້ນເພິ່ນຈຶ່ງສັ່ງໃຫ້ທະຫານໃຫ້ລົງໄປໃນທ່າມກາງພວກເຂົາ ແລະ ພາໂປໂລເຂົ້າໄປໃນຄ້າຍ. ໃນຄືນນັ້ນອົງພະຜູ້ເປັນເຈົ້າໄດ້ຢືນຢູ່ໃກ້ໂປໂລ ແລະ ກ່າວວ່າ, ຢ່າສູ່ຢ້ານ, ເຈົ້າເປັນພະຍານແກ່ເຮົາຢູ່ໃນນະຄອນເຢຣູຊາເລັມນີ້ຢ່າງໃດ, ກໍຈະເປັນພະຍານໃຫ້ແກ່ເຮົາໃນນະຄອນໂຣມຢ່າງນັ້ນ. ສຳລັບພະຄຳຂໍ້ນີ້ເນາະ ພວກເຮົາຈະເຫັນສິ່ງທີ່ອາຈານໂປໂລໄດ້ພົບເຈີ ແລ້ວກໍລາວໄດ້ຖືກຄຸມຕົວເນາະ, ລາວໄດ້ຖືກນາຍພັນຄຸມຕົວ ແລ້ວກໍລາວໄດ້ຢືນຢູ່ຕໍ່ໜ້າສະພາອັນສູງສຸດເນາະ, ກໍຄືຜູ້ທີ່ຈະຕັດສິນເນາະ ຄວາມຜິດກັບລາວ ແລ້ວກໍແນ່ນອນເນາະ ພົນລະເມືອງຕ່າງໆ ຫຼືວ່າປະຊາຊົນຕ່າງໆເນາະ ທີ່ຢູ່ໃນທີ່ນັ້ນ. ຍ້ອນວ່າອາຈານໂປໂລປະກາດຂ່າວປະເສີດ ແລະ ອາຈານໂປໂລປະກາດເລື່ອງການເປັນຄືນມາຈາກຕາຍຂອງອົງພະເຢຊູຄຣິດເຈົ້າ. ເພາະສະນັ້ນ ອາຈານໂປໂລຈຶ່ງໄດ້ຖືກຄຸມໂຕ, ຖືກຈັບ ແລ້ວກໍທັງປະຊາຊົນກໍທັງໂຫ່ຮ້ອງໃສ່ເພິ່ນເນາະ, ທັງປະຊາຊົນກໍໂຫ່ຮ້ອງໃສ່ເພິ່ນ ເພື່ອທີ່ຈະໃຫ້ອາຈານໂປໂລນີ້ຖືກພິພາກສາ ແລ້ວກໍລົງໂທດ. ແຕ່ວ່າພີ່ນ້ອງເນາະ ພະເຈົ້າໄດ້ເຮັດໃຫ້ບາງສິ່ງບາງຢ່າງເກີດຂຶ້ນ ທີ່ຈິງເປັນສິ່ງທີ່ພະເຈົ້າໄດ້ກະກຽມມາຕັ້ງແຕ່ແລກເລີ່ມເນາະ. ເຊິ່ງນາຍພັນຈຶ່ງສັ່ງໃຫ້ເອົາໂປໂລເຂົ້າໄປໃນຄ້າຍທະຫານ ແລະ ສັ່ງສອບສວນດ້ວຍການຂ້ຽນຕີເນາະ. ອັນນີ້ຂໍ້ທີ 24 ສອບສວນດ້ວຍການຂ້ຽນຕີເນາະ. ດ້ວຍເຫດໃດປະຊາຊົນຈຶ່ງຮ້ອງຕໍ່ສູ້ເພິ່ນຢ່າງນີ້ເນາະ? ເພື່ອທີ່ຈະເຄ້ນເອົາຄວາມຈິງ, ສືບເອົາຄວາມຈິງວ່າຄວາມຈິງນັ້ນເປັນຈັ່ງໃດແທ້ໆ. ແຕ່ເມື່ອທະຫານມັດເພິ່ນໄວ້ດ້ວຍເຊືອກໜັງ, ໂປໂລຈຶ່ງເວົ້າຕໍ່ນາຍຮ້ອຍທີ່ຢືນຢູ່ທີ່ນັ້ນວ່າ, ການທີ່ຈະຂ້ຽນຕີຄົນສັນຊາດໂຣມດ້ວຍກັນນີ້ ກ່ອນຖືກພິພາກສາລົງໂທດນັ້ນ ເປັນການຖືກຕ້ອງແລ້ວ, ເປັນການຖືກຕ້ອງຕາມກົດໝາຍແລ້ວບໍ? ເນາະ ເຊິ່ງບໍ່ວ່າປະຊາຊົນຈະມີຄວາມຄຽດແຄ້ນ ຫຼືວ່າປະຊາຊົນຈະລຸກຂຶ້ນຕໍ່ສູ້ຂອງອາຈານໂປໂລຫຼາຍສ່ຳໃດ, ອາຈານໂປໂລກໍຍັງຢູ່ພາຍໃຕ້ກົດໝາຍຂອງໂຣມເນາະ ຫຼືວ່າຢູ່ພາຍໃຕ້ກົດໝາຍຂອງຄົນທີ່ເປັນສັນຊາດໂຣມ ດ້ວຍວ່າເພິ່ນເປັນຄົນສັນຊາດໂຣມເນາະ. ນາຍຮ້ອຍໄດ້ຍິນເຊັ່ນນັ້ນ ລາວຈຶ່ງໄປຫານາຍພັນ ແລະ ຖາມວ່າ ເຈົ້າເນາະ ທ່ານກຳລັງເຮັດຫຍັງຢູ່? ເພາະຊາຍຄົນນີ້ເປັນຄົນສັນຊາດໂຣມ, ມີກົດໝາຍຄຸ້ມຄອງ, ມີກົດໝາຍຂອງຊາວໂຣມຄຸ້ມຄອງຢ່າງຄັກແນ່ເນາະ. ແລ້ວ ຂໍ້ທີ 28 ເນາະ, ນາຍພັນຈຶ່ງຕອບວ່າ ຂ້ອຍໄດ້ຈ່າຍເງິນຢ່າງຫຼວງຫຼາຍ ເພື່ອຈະໄດ້ສັນຊາດໂຣມມາເຊັ່ນກັນ. ຊື້ສັນຊາດ ເພື່ອທີ່ຈະເຮັດໃຫ້ຕົນເອງນັ້ນເປັນຄົນຂອງ ຫຼືວ່າມີສັນຊາດໂຣມເນາະ. ແລ້ວບາດນີ້ ເນື່ອງຈາກວ່າອາຈານໂປໂລນີ້ເປັນຄົນໂຣມ ແລ້ວໂດຍກຳເນີດເນາະ ກໍຄືລາວໄດ້ມີກົດໝາຍຄຸ້ມຄອງຊາວໂຣມຢ່າງໂດຍກຳເນີດເຊັ່ນດຽວກັນເນາະ ວ່າການຈະບໍ່ຖືກຂ້ຽນຕີ ຖ້າວ່າບໍ່ຖືກພິພາກສາ ຫຼືວ່າບໍ່ຖືກລົງໂທດ ບໍ່ຖືກຕັດສິນວ່າຈະຖືກໂທດແທ້ໆເນາະ. ແມ້ກະທັ່ງໂສ້ລ່າມເອງກໍຍັງເປັນທີ່ຢ້ານກົວເນາະ. ຢູ່ໃນຂໍ້ທີ 29 ແລ້ວພວກທີ່ກຳລັງຈະສອບຖາມໂປໂລນັ້ນກໍຖອຍອອກຈາກເພິ່ນທັນທີ. ສ່ວນນາຍພັນເອງ ເມື່ອຮູ້ວ່າໂປໂລເປັນຄົນສັນຊາດໂຣມກໍຢ້ານ ເພາະຕົນສັ່ງໃຫ້ລ່າມໂສ້ເພິ່ນເນາະ. ນີ້ຄືສິ່ງທີ່ຊັດເຈນຫຼາຍ. ແລ້ວກໍຍ້ອນວ່ານາຍພັນຢາກຮູ້ວ່າພວກຢິວກ່າວຫາໂປໂລດ້ວຍເຫດອັນໃດແທ້ໆເນາະ, ເພິ່ນກໍຈຶ່ງໄດ້ນຳອາຈານໂປໂລນີ້ໄປທີ່ປະຊຸມເນາະ ສະພາສູງສຸດ ເພື່ອໃຫ້ໄປຢືນຢູ່ຕໍ່ໜ້າສະພາສູງສຸດ. ແລ້ວຢືນຢູ່ຕໍ່ໜ້າສະພາສູງສຸດນີ້ມີທັງອານາເນຍ ເປັນຜູ້ເປັນມະຫາປຸໂລຫິດເນາະ, ມີທັງພວກຊາດູກາຍ, ມີທັງພວກຟາຣິຊາຍ, ຢູ່ໃນສອງບົດນີ້ອາຈານໂປໂລໄດ້ພົບກັບຫຼາຍຄົນຫຼາຍ ຕໍ່ໜ້າສະພາສູງສຸດ ທັງທະຫານເນາະ ແລ້ວກໍປະຊາຊົນເນາະ. ແຕ່ວ່າເນາະ ເມື່ອຂໍ້ທີ 6 ເຮົາເຫັນວ່າ ເມື່ອໂປໂລ ບົດທີ 23 ເນາະພີ່ນ້ອງ, ເມື່ອໂປໂລສັງເກດເຫັນວ່າໃນກອງປະຊຸມໃນສະພານີ້ ຄົນສ່ວນໜຶ່ງເປັນພວກຊາດູກາຍ ແລະ ສ່ວນໜຶ່ງເປັນພວກຟາຣິຊາຍ, ດັ່ງນັ້ນເພິ່ນຈຶ່ງຮ້ອງຂຶ້ນຕໍ່ໜ້າກອງປະຊຸມວ່າ ພີ່ນ້ອງທັງຫຼາຍເອີຍເນາະ, ຂ້າພະເຈົ້າເປັນຟາຣິຊາຍ ແລະ ເປັນລູກຂອງຄົນຟາຣິຊາຍ. ຂ້າພະເຈົ້າຖືກນຳຕົວມາພິພາກສາຢູ່ທີ່ນີ້ ກໍເພາະຂ້າພະເຈົ້າມີຄວາມຫວັງວ່າຄົນຕາຍຈະເປັນຄືນມາສູ່ຊີວິດ. ພີ່ນ້ອງ ອັນນີ້ເປັນສິ່ງທີ່ເນາະ ຄັກຫຼາຍເນາະ, ຄືທັງພວກຟາຣິຊາຍ ແລ້ວກະພວກຊາດູກາຍ ຄືອາຈານໂປໂລລາວເປັນພວກຟາຣິຊາຍມາກ່ອນ ແລະ ລາວຍັງເປັນລູກຂອງພວກຟາຣິຊາຍອີກ. ເພາະສະນັ້ນ ສຽງຂອງເຂົາເຈົ້າຈຶ່ງແຕກອອກເນາະ, ດ້ວຍວ່າພວກຊາດູກາຍນີ້ບໍ່ເຊື່ອການເປັນຄືນມາຈາກຕາຍ. ຄົນຕາຍຈະເປັນຄືນມາຊີວິດໄດ້ຈັ່ງໃດ? ທັງເທວະດາ ແລະ ວິນຍານກໍບໍ່ມີ. ສ່ວນພວກຟາຣິຊາຍນັ້ນເຊື່ອວ່າມີທັງສາມຢ່າງເນາະ. ເພາະສະນັ້ນ ນີ້ຄືສິ່ງທີ່ອາຈານໂປໂລໄດ້ກ່າວຢູ່ໃນທີ່ປະຊຸມ ແລ້ວເກີດຄວາມວຸ່ນວາຍເກີດຂຶ້ນເນາະ. ເກີດຄວາມວຸ່ນວາຍເກີດຂຶ້ນເນາະ ແລ້ວກໍທັງພວກຟາຣິຊາຍໄດ້ລຸກຂຶ້ນ ແລ້ວກໍບອກວ່າ ພວກເຮົາບໍ່ເຫັນຄວາມຜິດໃດໆໃນຄົນນີ້. ຖ້າວິນຍານ ຫຼື ເທວະດາຕົນໜຶ່ງກ່າວກັບລາວ ຈະວ່າຢ່າງໃດ? ເພາະສະນັ້ນ ການໂຕ້ຖຽງຍິ່ງຮຸນແຮງຂຶ້ນຕື່ມອີກເນາະ, ທະວີຄວາມຮຸນແຮງຂຶ້ນຕື່ມອີກ. ແຕ່ພີ່ນ້ອງ, ໃນຄືນນັ້ນ ອົງພະຜູ້ເປັນເຈົ້າໄດ້ຢືນຢູ່ໃກ້ໂປໂລ ແລະ ກ່າວວ່າ ຢ່າສູ່ຢ້ານເນາະ, ເຈົ້າເປັນພະຍານແກ່ເຮົາຢູ່ໃນນະຄອນເຢຣູຊາເລັມນີ້ແລ້ວຢ່າງໃດ, ເຈົ້າກໍຈະເປັນພະຍານໃຫ້ແກ່ເຮົາຢູ່ໃນນະຄອນໂຣມຢ່າງນັ້ນເນາະ. ເພາະສະນັ້ນ ບໍ່ແມ່ນພຽງແຕ່ອາຈານໂປໂລນັ້ນຢູ່ພາຍໃຕ້ກົດໝາຍຂອງຊາວໂຣມ, ລາວເປັນຄົນໂຣມໂດຍກຳເນີດ ແລ້ວກໍລາວເປັນພວກຟາຣິຊາຍມາກ່ອນເຊັ່ນກັນ. ແລ້ວບໍ່ພໍສ່ຳນັ້ນເນາະ, ພະເຈົ້າຍັງເປັນຜູ້ທີ່ປົກປ້ອງລາວ, ພະເຈົ້າຍັງເປັນຜູ້ທີ່ເບິ່ງແຍງລາວ ແລະ ຢືນຢູ່ຄຽງຂ້າງລາວອີກຊະດ້ວຍຊ້ຳເນາະ. ສຳລັບພວກເຮົາ, ການນຳໃຊ້ຂອງພວກເຮົານັ້ນເປັນສິ່ງທີ່ເບິ່ງແລ້ວ ເບິ່ງວ່າເຮົາຈະພົບກັບການກົດຂີ່ຂົ່ມເຫງຢ່າງໃດກໍຕາມແຕ່, ເຮົາເປັນຄົນປະເທດລາວເນາະ, ເຮົາເປັນຄົນລາວ, ເຮົາກໍຈະຢູ່ພາຍໃຕ້ກົດໝາຍຂອງປະເທດລາວເຊັ່ນດຽວກັນ. ກົດໝາຍຂອງປະເທດລາວກໍຈະຊ່ວຍພວກເຮົາເນາະ ໃນການທີ່ຈະບໍ່ໄດ້ຖືກກົດຂີ່ຂົ່ມເຫງຢ່າງງ່າຍດາຍ ຫຼືວ່າຖືກຂ້ຽນຕີຢ່າງງ່າຍດາຍ ເໝືອນກັນກັບຊາວນະຄອນໂຣມນັ້ນເອງ. ແຕ່ເຮົາຈະເຫັນຢູ່ນີ້ອີກຢ່າງໜຶ່ງກໍຄື ຄວາມກ້າຫານຂອງອາຈານໂປໂລທີ່ຢືນຢູ່ຕໍ່ໜ້າທັງສະພາສູງສຸດ ແລ້ວກໍຢືນຢູ່ຕໍ່ໜ້ານາຍພັນ ຫຼືວ່ານາຍຮ້ອຍເນາະ ທີ່ຄຸມຕົວລາວເນາະ. ນີ້ຄືລິດອຳນາດທີ່ພະເຈົ້າໄດ້ມອບໃຫ້ລາວ ແລ້ວກໍນີ້ຄືສິ່ງທີ່ລາວໄດ້ໝັ້ນໃຈວ່າການປະກາດຂ່າວປະເສີດຂອງລາວນີ້ເນາະ ການທີ່ລາວໃຊ້ຊີວິດຂອງລາວ ຫຼືວ່າລາວສູນສິ້ນຊີວິດຂອງລາວໄປນີ້ ລາວກໍບໍ່ມີບັນຫາຫຍັງເນາະ. ຊ້ຳບໍ່ໜຳລາວຈະໄດ້ຊະດ້ວຍຊ້ຳເນາະ, ລາວຈະໄດ້ຄືນ, ລາວຈະໄດ້ມີຊີວິດຊະດ້ວຍຊ້ຳ ເມື່ອລາວຕາຍຈາກໂລກນີ້ເນາະ. ເພາະອາຈານໂປໂລນັ້ນໄດ້ພ້ອມທີ່ຈະເສຍສະຫຼະຊີວິດຂອງຕົນເອງເພື່ອຂ່າວປະເສີດຢູ່ແລ້ວເນາະ. ນີ້ຄືຫົວໃຈ ແລ້ວກໍນີ້ຄື ສິ່ງສະຖານະການທີ່ອາຈານໂປໂລໄດ້ພົບເຈີ. ເພາະສະນັ້ນພີ່ນ້ອງ, ຂ້າພະເຈົ້າໜູນໃຈເນາະ, ພະເຈົ້າຈະຢືນຢູ່ໃກ້ກັບທ່ານເໝືອນກັນກັບຢືນຢູ່ໃກ້ກັບອາຈານໂປໂລ ແລະ ພວກທ່ານຈະເປັນພະຍານໃຫ້ກັບພະເຈົ້າຢູ່ໃນບ່ອນທີ່ພວກທ່ານຈະໄປ ແລະ ພວກທ່ານຈະເປັນພະຍານໃຫ້ກັບພະເຈົ້າໃນບ່ອນທີ່ ຫຼືວ່າບ່ອນທີ່ພະເຈົ້າຈະນຳພາພີ່ນ້ອງໄປເຊັ່ນດຽວກັນ. ຂໍພວກເຮົາທີ່ຈະອະທິຖານໃນຕອນເຊົ້າຂອງມື້ນີ້. ພະເຈົ້າ, ຂອບຄຸນພະອົງສຳລັບວັນນີ້. ຂໍພະເຈົ້າທີ່ຈະຖອກເທພະພອນຂອງພະເຈົ້າລົງມາທີ່ພີ່ນ້ອງຂອງພວກລູກດ້ວຍ ພະເຈົ້າ, ທັງລູກສາວ ແລະ ລູກຊາຍຂອງພະອົງ. ຂໍພະເຈົ້າເບິ່ງແຍງ ແລະ ກໍຫຼຽວເບິ່ງພວກເຂົາໃນທຸກໆວັນດ້ວຍ ພະເຈົ້າ, ແລ້ວກໍນຳພາພວກເຂົາໃນການເປັນພະຍານຂອງພະເຈົ້າໃນທຸກໆວັນເຊັ່ນດຽວກັນ. ຂອບຄຸນພະອົງ. ພວກລູກຈຶ່ງອະທິຖານຝາກຊີວິດຂອງພີ່ນ້ອງຂອງລູກທຸກຄົນທີ່ຈະອອກໄປວຽກໄປງານ ພະເຈົ້າ, ໄປຮຽນໃນວັນນີ້ ໃນພະຊົງລິດຂອງພະເຈົ້າດ້ວຍ. ອະທິຖານໃນພະນາມຍິ່ງໃຫຍ່ຂອງອົງພະຄຣິສເຈົ້າ. ອາເມນ. ແລ້ວພົບກັນຄັ້ງຕໍ່ໄປພີ່ນ້ອງ. ຂໍພະເຈົ້າອວຍພອນ.